ສະບາຍດີ ຜູ້ສາວຢູ່ບ້ານໃດກໍ? ຕັງໄລນ້ຳ. ໂອ້ ຜູ້ສາວອັນຕັງໄລນ້ຳ ພໍເຫັນຜູ້ງາມໆເນາະ. ນີ້ກໍຄືປ້າຍເນາະ ກ່ອນທີ່ເຮົາຈະເຂົ້າແກ້ງອາລ່ອງ ເຮົາກໍໄດ້ເຫັນປ້າຍຕົວນີ້ເນາະ. ນີ້ກໍຄືເສັ້ນທາງມາຈາກເມືອງນອງເນາະ ແລ້ວກໍເສັ້ນທາງນີ້ມາຈາກບ້ານຕະກໍເນາະ ພີ່ນ້ອງ. ນີ້ກໍຄືທາງເຂົ້າແກ້ງອາລ່ອງ ຫຼືວ່າໝູ່ບ້ານອາລ່ອງ ພີ່ນ້ອງເອີຍ. ນີ້ກໍຄືປ້າຍເນາະ ເພິ່ນຂຽນວ່າ ກະລຸນາແລ່ນຊ້າໆ ຫຼືວ່າຂັບລົດຊ້າໆເນາະ. ເຮົາຊິພາພີ່ນ້ອງມາຮັບຊົມແກ້ງອາລ່ອງ ຫຼືວ່າສະພານໄມ້ໄຜ່ເນາະ. ນີ້ກໍຄືແກ້ງອາລ່ອງພີ່ນ້ອງ. ຜູ້ສາວບ້ານໃດມາ? ບ້ານໜອງວິໄລ. ບ້ານຕະກໍ? ບໍ່ແມ່ນ ບ້ານໜອງວິໄລ. ແມ່ນ. ສາວຜູ້ໄທບໍ່? ແມ່ນ. ສາວຜູ້ໄທ. ໝາກລຳໄຍນະໄດ໋ ພາສາໄທເອີ້ນ. ໝາກລຳໄຍນະໄດ໋ ພາສາໄທ. ຄິດວ່າໝາກລຳເຍີ ບໍ່ແມ່ນບໍ່? ຄືໄປໃສນີ້ ໄປຊິເລີ. ໝາກລຳໄຍກໍຕ້ອງໝາກລຳເຍີເລີຍ. ກາບທັກທາຍສະບາຍດີ ສະຫວັດດີ FC ທີ່ເຂົ້າມາຮັບຊົມ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຫຼວງເຜົ່າມັງກອງເນາະ. ນີ້ກໍມາທ່ຽວແກ້ງອາລ່ອງເນາະພີ່ນ້ອງ. ນີ້ກໍມາກັບສາມຄົນ ກັບໝູ່ເພື່ອນ. ຕອນນີ້ກະເຮົາຫາກະມາເນາະ ມາຖ່າຍຣີວິວເນາະ ສະຖານທີ່ທ່ອງທ່ຽວເມືອງນອງນີ້ກະຄືແກ້ງອາລ່ອງເນາະ. ຈັ່ງໃດກະຝາກກົດຕິດຕາມແດ່ເດີພີ່ນ້ອງ ຝາກກົດຕິດຕາມເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ມື້ນີ້ເຮົາກະມາທ່ຽວແກ້ງອາລ່ອງອີກເດີພີ່ນ້ອງ ເພາະວ່າມື້ກ່ອນໆກະເຮົາກະໄດ້ໄປແລ້ວ ແຕ່ວ່າມື້ນີ້ເຮົາກໍມາທ່ຽວອີກພີ່ນ້ອງ. ມື້ກີ້ນີ້ເຫັນຄົນກະມາກັນຫຼາຍພີ່ນ້ອງ ແຕ່ວ່າເພິ່ນກະກັບເນາະ. ບັນຍາກາດກະໜ້າທ່ຽວເດ້ພີ່ນ້ອງ ວິວໂຄດດີເລີຍພີ່ນ້ອງເອີຍ. ຊ່ວງສົງການກະເຂົາເຈົ້າກະມາຫຼິ້ນຢູ່ນີ້ເດ້ພີ່ນ້ອງ ກັບຢູ່ແກ້ງລີ້ນ. ສະບາຍດີ ຜູ້ສາວຢູ່ບ້ານໃດກໍ? ຕັງໄລນ້ຳ. ໂອ້ ຜູ້ສາວອັນຕັງໄລນ້ຳ ພໍເຫັນຜູ້ງາມໆເນາະ. ນ້ອງຊື່ແນວໃດກໍ? ຕັງອາໄລນ້ຳ. ຊື່ແນວໃດກໍ? ຮະ? ພຽນ. ພຽນ ສາວພຽນ ສາວພຽນ ງາມໆເລີຍນະ. ຄົນນີ້ເດ້ ຊື່ແນວໃດກໍ? ເບິ່ງກ້ອງນີ້. ເອົາມາຖ່າຍນ້ອງໆກ່ອນພີ່ນ້ອງເອີຍ. ຊື່ແນວໃດກໍ? ປ້າ ເຈີສາວງາມໃນແກ້ງພີ່ນ້ອງ. ອາຍກ້ອງບໍ່? ຄືຜູ້ນີ້ບໍ່ໄດ້ອາຍກ້ອງເພິ່ນ. ເສຍດາຍຄວາມງາມເນາະ ບໍ່ໃຫ້ເຂົ້າກ້ອງ. ຊື່ແນວໃດກໍໝູ່ເຈົ້ານະ? ຕຸນ ສາວຕຸນເນາະ. ເພິ່ນອາຍກ້ອງ ເພິ່ນບໍ່ກ້າບອກຊື່ເນາະ. ຕອນນີ້ເຮົາກະຊິໄປເບິ່ງ ຫຼືວ່າໄປດູສະພານໄມ້ໄຜ່ເນາະ ສະພານແກ້ງອາລ່ອງພີ່ນ້ອງ. ຍັງອີກປະມານ 200 ແມັດນີ້ແຫຼະ ເພື່ອຊິຮອດ. ໄປພີ່ນ້ອງ ລຸຍນຳກັນເລີຍພີ່ນ້ອງເອີຍ. ນີ້ກໍຄືເສັ້ນທາງໄປແກ້ງອາລ່ອງເນາະ. ເສັ້ນທາງມາຈາກບ້ານຕາກໍເດີພີ່ນ້ອງ ນີ້ເດີ. ວ່າມາຈາກເມືອງກໍມາຈາກຝັ່ງນັ້ນເນາະ. ນີ້ກໍຄືປ້າຍເນາະ ກ່ອນທີ່ເຮົາຈະເຂົ້າແກ້ງອາລ່ອງ ເຮົາກໍໄດ້ເຫັນປ້າຍໂຕນີ້ເນາະ. ນີ້ກໍຄືເສັ້ນທາງມາຈາກເມືອງນອງເນາະ ແລ້ວກໍເສັ້ນທາງນີ້ມາຈາກບ້ານຕະກໍເນາະ ພີ່ນ້ອງ. ນີ້ກໍຄືທາງເຂົ້າແກ້ງອາລ່ອງ ຫຼືວ່າໝູ່ບ້ານອາລ່ອງ ພີ່ນ້ອງເອີຍ. ເມືອງນອງ ບ້ານອາລ່ອງເນາະ ອີກ 200 ເມັດ ເຊີນທ່ຽວຊົມທຳມະຊາດແກ້ງອາລ່ອງ ພີ່ນ້ອງເອີຍ. ປ້າຍທາງເທິງກະແກ້ງລີນ ຍັງອີກ 15 ກິໂລແມັດຊິຮອດແກ້ງລີນ ພີ່ນ້ອງ. ກໍຄືເຮົາໄປທາງບ້ານຕະກໍນີ້ແຫຼະ. ຕອນນີ້ເຮົາກະຊິມາທ່ຽວແກ້ງອາລ່ອງເນາະ ກໍຄືໄປທາງນີ້ເດີພີ່ນ້ອງ. ນີ້ ທີມງານເຮົາ ໝູ່ເຮົາກະໄປກ່ອນແລ້ວເນາະ ເຮົາກະຊິໄປຕາມຫຼັງອີກພີ່ນ້ອງເອີຍ. ເຮົາໄປຮັບຊົມກັນເລີຍບັດນີ້. ນີ້ກໍຄືເສັ້ນທາງເຂົ້າບ້ານແກ້ງອາລ່ອງພີ່ນ້ອງ. ໂອ້ ໂທລະສັບກະບໍ່ມີກັນສັ່ນເນາະ. ນີ້ກໍຄືປ້າຍເນາະ ເພິ່ນຂຽນວ່າ ກະລຸນາແລ່ນຊ້າໆ ຫຼືວ່າຂັບລົດຊ້າໆເນາະ. ຫ້າມຈອດຫັ້ນ ຫ້າມລົດໃຫຍ່ບັນທຸກຊະນິດໄຕ່ ລົດໃຫຍ່ເພິ່ນບໍ່ໃຫ້ຜ່ານເນາະ. ລົດວີໂກ້ ລີໂວ ກໍໄປໄດ້ ແຕ່ວ່າລົດໃຫຍ່ກວ່ານັ້ນກໍໄປບໍ່ໄດ້ພີ່ນ້ອງ. ອັນນີ້ກໍຄືແກ້ງອາລ່ອງເນາະ ເປັນຂົວ ສະພານໄມ້ໄຜ່ທີ່ວ່າຍາວທີ່ສຸດໃນປະເທດລາວເນາະ. ເອົາ ຕອນນີ້ເຮົາກໍມາຮັບຊົມກັນເລີຍພີ່ນ້ອງເອີຍ. ນີ້ກໍຄືແກ້ງອາລ່ອງເດີພີ່ນ້ອງ. ເຮົາຊິພາພີ່ນ້ອງມາຮັບຊົມແກ້ງອາລ່ອງ ຫຼືວ່າສະພານໄມ້ໄຜ່ເນາະ. ນີ້ກໍຄືແກ້ງອາລ່ອງພີ່ນ້ອງ. ມື້ນັ້ນກະເຮົາໄດ້ຖ່າຍຄລິບແລ້ວ ມື້ນີ້ເຮົາກະມາຖ່າຍຄລິບອີກເນາະ. ເພິ່ນເຮັດກະ ກໍຄືໄມ້ໄລ່ເນາະ ເປັນສະພານ ຫຼືວ່າຂົວໄມ້ໄຜ່ທີ່ວ່າຍາວທີ່ສຸດໃນປະເທດລາວເນາະ. ເພິ່ນສ້າງນີ້ເສັດພາຍໃນມື້ດຽວເດ້ພີ່ນ້ອງ. ອີກ ເພິ່ນເຮັດກະຫຼາຍໆໝູ່ບ້ານເນາະ. ເພິ່ນເຮັດກະຫຼາຍໆໝູ່ບ້ານເນາະ ປະມານສີ່ຫ້າບ້ານນີ້ແຫຼະ ເພິ່ນເຮັດເພື່ອຊິແລ້ວ. ເອົາ ຕອນນີ້ກະເຮົາກະມາໄຕ່ຊົມເນາະ. ປ້າ ວິວໂຄດງາມເລີຍພີ່ນ້ອງເອີຍ. ຫຼາຍໆຄົນເຂົາເຈົ້າກໍມາທ່ຽວພີ່ນ້ອງ ທ່ຽວຊົມແກ້ງອາລ່ອງ. ນີ້ກໍຄືສະພານໄມ້ໄຜ່ເນາະ ກວ້າງປະມານ 2 ແມັດປາຍ ແລະ 2 ແມັດ 6 2 ແມັດ 7 ເລີຍພີ່ນ້ອງເອີຍ. ປ້າ ຜູ້ສາວຍິ້ມໃສ່ກ້ອງ. ປ້າ ວິວບັນຍາກາດໂຄດດີເດ້ພີ່ນ້ອງເອີຍ. ສະບາຍດີພີ່ນ້ອງ ນີ້ກໍຄືແກ້ງອາລ່ອງເນາະ ເຂົາເຈົ້າກະມາທ່ຽວຫຼາຍໆຄົນພີ່ນ້ອງ ຈາກ FC ໜ້າຈະເປັນ FC ຝັ່ງໄທ ເຂົາເຈົ້າມາທ່ຽວພີ່ນ້ອງ ທ່ຽວຊົມ ຈາກຈັງຫວັດສຸລິນ ຈັງຫວັດລະຍອງ ອີກຫຼາຍໆປະເທດທີ່ເຂົ້າມາຮັບຊົມພີ່ນ້ອງ. ນີ້ກໍຄືວິວເນາະ ບັນຍາກາດຍາມແລງໆ ກໍປະມານບ່າຍໆນີ້ແຫຼະພີ່ນ້ອງເອີຍ. ໂອ້ ນະຄອນນາຍົກ ນະຄອນປະຖົມບໍ ເພິ່ນມາຈາກນະຄອນປະຖົມ ເພິ່ນມາທ່ຽວຢູ່ແກ້ງອາລ່ອງນະພີ່ນ້ອງ. ອີກຫຼາຍໆຄົນເຂົາເຈົ້າມາທ່ຽວເນາະ ມາທ່ຽວຊົມ ເຂົາເຈົ້າກະມາທ່ຽວພີ່ນ້ອງ ກໍຄືຄົນຝັ່ງໄທເຂົາເຈົ້າມາທ່ຽວ ຄືທີມງານຢູ່ຂ້າງຫຼັງ ແຕ່ວ່າເຮົາກະບໍ່ກ້າຖ່າຍເນາະ. ວິວບັນຍາກາດກະດີເດ້ພີ່ນ້ອງເອີຍ. ເຮົາກັບມາຊົມອີກພີ່ນ້ອງເອີຍ. ບັນຍາກາດຢູ່ນີ້ກະ ມ່ວນເນາະ. ສະບາຍດີ ຜູ້ສາວຢູ່ບ້ານໃດ? ບ້ານປາເສ້ຍ. ບ້ານປາເສ້ຍ. ມີແຕ່ຜູ້ງາມໆເນາະ. ຮະ? ມີແຕ່ຜູ້ງາມໆເນາະ. ຄົນໄທເຂົາເຈົ້າມາທ່ຽວເດ້ພີ່ນ້ອງເອີຍ ເຂົາເຈົ້າມາທ່ຽວຢູ່ນີ້ປະມານສີ່ຫ້າຄົນນີ້ແຫຼະ ຫ້າຄົນເນາະ ເພິ່ນຂັບລົດ ຄົນໄທ ໄປຖາມວ່າຢູ່ຈັງຫວັດໃດ ເພິ່ນຕອບວ່າຈັງຫວັດສຸລິນ ຈັງຫວັດນະຄອນປະຖົມ ຈັງຫວັດລະຍອງ ຈັກຈັງຫວັດໃດແດ່ ມັນມີຫ້າຄົນລະຫ້າຈັງຫວັດເນາະ ເພິ່ນມາທ່ຽວມາຊົມຢູ່ແກ້ງອາລ່ອງ. ເພິ່ນເຮັດນີ້ເພິ່ນໃສ່ເຫຼັກລວດພີ່ນ້ອງ ມັດ. ນີ້ກໍຄືເດັກນ້ອຍເພິ່ນຫາກິນຫາປາເນາະ. ສະບາຍດີ ບັນຍາກາດຍາມແລງເນາະ. ຜູ້ສາວບ້ານໃດມາ? ບ້ານໜອງວິໄລ. ບ້ານຕາກໍ? ບໍ່ແມ່ນ ບ້ານໜອງວິໄລ. ແມ່ນ. ສາວຜູ້ໄທບໍ່? ແມ່ນ. ສາວຜູ້ໄທ. ໝາກລຳໄຍນະໄດ້ ພາສາໄທເອີ້ນ. ໝາກລຳໄຍນະໄດ້ ພາສາໄທ. ຄິດວ່າໝາກລຳເຍີ ບໍ່ແມ່ນບໍ່? ຄືໄປໃສນີ້ໄປຊິເລີ ໝາກລຳໄຍກໍຕ້ອງໝາກລຳເຍີເລີຍ. ຄິດວ່າໝາກລຳເຍີ ບໍ່ແມ່ນບໍ່? ຢອກສາວຜູ້ໄທພີ່ນ້ອງ.